ແລ້ວເພິ່ນໄດ້ເງິນແລ້ວເພິ່ນເອົາເນາະ ເຈົ້າວ່າ. ແມ່ນ. ແຕ່ໃບຕາດິນເຈົ້າກໍນຳອ້າຍນີ້ແຫຼະ ເພິ່ນວ່າໄວ້ນຳອ້າຍກ່ອນກໍໄດ້ ມີແຕ່ວ່າຢູ່ໄປໂລດເນາະ ແນວໃດກໍໃຫ້ຊີວິດເຈົ້າໝັ້ນຄົງກ່ອນ ຈັ່ງເອົາມາໃຫ້. ສາມມື້ດີ ສີ່ມື້ໄຂ້ ເພິ່ນຢ້ານ ເພິ່ນຢ້ານຖ້າເຈົ້າຮັກສາບໍ່ກຸ້ມຫັ້ນນະ ແຕ່ມັນເສຍ ເພາະມັນເປັນໃບຂອບທອງເນາະ ເປັນໃບຂອບທອງ ຖ້າມັນເສຍແລ້ວ ເວລາເຮັດມັນບໍ່ແມ່ນມັນຖືກໆເດ້. ຄັນເຮົາເຮັດຜູ້ດຽວແຮງແພງ ສີ່ຫ້າຫົກລ້ານ ບໍ່ໄດ້ທຳມະດາເດ້. ເຈັບບໍ່ ຄັນອາກາດແບບນີ້? ມັນປວດ ຍ່າງບໍ່ໄດ້ແລ້ວ. ມື້ໃດວ່າຊິໄປຫາໝໍນະ? ນັດກັນກັບບໍ່ ກັບບ່າວເອງ? ວັນພຸດ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ເປີດພາບຂຶ້ນມາກໍຊ່າງໂອຍກໍຂຸດ ຫາໄປທາງນີ້ບໍ່? ນີ້ ເຫຼັກມາເທຄານ. ໃສ່ຂອບໄມ້ ຂອບໄມ້ ແມ່ນໆ ຂອບໄມ້ ໃສ່ຂອບໄມ້ແບບວ່າ ຕີລົງໄປເລີຍ ກໍບໍ່ຮູ້ວ່າເພິ່ນເຮັດຈັ່ງໃດ ເພິ່ນຈະເອົາດິນຂຶ້ນມາໄດ້ເລິກຂະໜາດນັ້ນ. ໃສ່ຄູຫັ້ນແຫຼະ ໃສ່ຄູກໍໄດ້ ຄູແລ້ວກໍມີແນວອິ້ວ. ໂອ້ ອິ້ວຂຶ້ນ ປານນັ້ນເຮົາຕັກນ້ຳນີ້ຍັງຂຶ້ນ ເພື່ອຈະດຶງຂຶ້ນມາຮອດມັນຍັງເຊົາ. ແມ່ນແລ້ວ. ອັນນີ້ຖືວ່າເພິ່ນເກັ່ງ ຄົນແຕ່ກີ້ນະ ກໍເພິ່ນຖົມແລ້ວ ເພິ່ນແບບວ່າຢ້ານເດັກນ້ອຍຕົກ ກັບຄົນປັດຈຸບັນນີ້ເພິ່ນຢາກກິນນ້ຳສ້າງແບບນັ້ນແຫຼະນະ ເພິ່ນກໍເລີຍຖົມ. ເດັກນ້ອຍກໍຕົກມາອີກແລ້ວນີ້. ເຈົ້າຂອງເຮືອນເພິ່ນມານີ້ ເພິ່ນຍຶດທີ່ເລີຍເນາະ ບາດນີ້ເນາະ. ລຸງກັບນ້ອງ ບ່າວວຽງອຸກແລ້ວ. ອຸກແລ້ວ. ທໍ່ສ້ວມຫ້ອງນ້ຳເນາະ ນີ້ແຫຼະ ຊ່ອຍກັນສາມັກຄີກັນດີ. ເຈົ້າຂອງເຮືອນເພິ່ນມາແລ້ວ. ເອົ້າ ຊ່າງບອດໄປໃສນ້ອງເຕ? ລີ້ບໍ່? ສະບາຍດີນ້ອງເຕ. ຊ່າງບອດລີ້ບໍ່? ລີ້ຢູ່ເທິງພຸ້ນ. ຕັ້ງບໍ່ນັ້ນໃຜເນາະ ຊ່າງບອດນີ້ເນາະ. ຊ່າງບອດ ຊ່າງບອດ ເອີ ໂອ້ຍ ເມື່ອຍນຳເດ້ ສຽງເຮີນີ້. ສະບາຍດີ ໂຢ ບໍ່ເຫັນເນາະ ບໍ່ເຫັນເນາະ ບໍ່ເຫັນແນວໃດນະ ກະດຽວວ່າເມືອແລ້ວຊະດອກ. ໂອ້ ໂຕ ພີ່ນ້ອງເອີຍ ເຮັດໃດຄືມືດແທ້ນີ້ ເຮັດໃດຊິຄົນບໍ່ມາລອງອັນສັງກະສີ ຊ່າງວຽງ. ຈັ່ງວ່າແຫຼະ ຄົນບໍ່ມາລອງນີ້ ຢາກໃຫ້ ຢາກເຫັນຢູ່ວ່າ ນີ້ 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 ມັນເຕັມຕົວນີ້ ວ່າຢາກເຫັນຢູ່ ມັນບ່ອນໃດມັນຍົດລົງບໍ່ຍົດ. ມັນມາລອງຕົວນີ້ ມາລອງ ຄິດວ່າໄດ ເອີ ລຸຍເລີຍ. ອັດທີດຽວ ໃຊ່ ມັນຄືບໍ່ເຫັນໄປເທື່ອນະ. ເພິ່ນໄປຊິໂນ. ເອີ ເພິ່ນໄປເອົາໃບຕາດິນເພິ່ນ. ມັນອອກແລ້ວ ເພິ່ນໄດ້ເງິນແລ້ວເພິ່ນເອົາເນາະ ເຈົ້າວ່າ. ແມ່ນ. ແຕ່ໃບຕາດິນເຈົ້າກໍນຳອ້າຍນີ້ແຫຼະ ເພິ່ນວ່າໄວ້ນຳອ້າຍກ່ອນກໍໄດ້ ມີແຕ່ວ່າຢູ່ໄປໂລດເນາະ ແນວໃດກໍໃຫ້ຊີວິດເຈົ້າໝັ້ນຄົງກ່ອນ ຈັ່ງເອົາມາໃຫ້. ສາມມື້ດີ ສີ່ມື້ໄຂ້ ເພິ່ນຢ້ານ ເພິ່ນຢ້ານຖ້າເຈົ້າຮັກສາບໍ່ກຸ້ມຫັ້ນນະ ແຕ່ມັນເສຍ ເພາະມັນເປັນໃບຂອບທອງເນາະ ເປັນໃບຂອບທອງ ຖ້າມັນເສຍແລ້ວ ເວລາເຮັດມັນບໍ່ແມ່ນມັນຖືກໆເດ້. ຄັນເຮົາເຮັດຜູ້ດຽວແຮງແພງ ສີ່ຫ້າຫົກລ້ານ ບໍ່ໄດ້ທຳມະດາເດ້. ເຈັບບໍ່ ຄັນອາກາດແບບນີ້? ມັນປວດ ຍ່າງບໍ່ໄດ້ແລ້ວ. ມື້ໃດວ່າຊິໄປຫາໝໍນະ? ນັດກັນກັບບໍ່ ກັບບ່າວເອງ? ວັນພຸດ ເວົ້າກັບແມ່ນາກັບວັນພຸດ. ວັນພຸດ ມື້ອື່ນ. ໂອ້ ວັນອັງຄານມື້ອື່ນເນາະ. ວ່າຊິໃຫ້ບ່າວບອດບໍ່ພາໄປ ບໍ່ແອນເນາະ. ເດ້ ເພິ່ນລົມກັນຢູ່. ເອີ ລະວັງຕຽມຈົກຖືກຫົວລຸງເດີ. ຖາມເລື່ອງນ້ອງແຕ. ຖາມເລື່ອງແຕ ເລື່ອງໃດອີກບັດນີ້? ວ່າຊິໄປຫາໝໍມື້ອື່ນຫັ້ນນະ. ມື້ອື່ນບໍ່ນ້ອງແຕ? ຮະ? ແມ່ນ. ໂຈ້ ວັນພຸດຫວາ? ຊິໄປຫາໝໍ. ບ່າວລາວເພິ່ນມາຍັງ ຄືວ່າເມືອເດິກມື້ຄືນ? ເພິ່ນມາຖ່າຍຄລິບນີ້ແຫຼະ. ຖ່າຍຄລິບຕອນຄືນເລີຍ? ແມ່ນ ເພິ່ນມາຕອນແລງເລີຍ. ເພິ່ນ ວ່າຊື້ຂອງກິນ ເພິ່ນວ່າກໍເລີຍເຂົ້າມາຖ່າຍຄລິບເລີຍ. ມາກັບໃຜ? ມາຜູ້ດຽວ. ລູກເພິ່ນບໍ່ໄດ້ມານຳບໍ່? ຢາກມານຳ ແຕ່ເພິ່ນບໍ່ມາເພິ່ນ. ລາວໄກເນາະ. ວານນີ້ ບ້ານເພິ່ນເດ້ ບ້ານ ຂ້ອຍກໍຈົນຄ່ຳແລ້ວ ວານນີ້ ບ້ານດົງແງວຄືກັນນະ ບ່າວລາວກໍ ບ້ານດົງແງວຄືກັນ. ດຽວຂ້ອຍຊິໄປ ຖິ່ນເພິ່ນ ດຽວຂ້ອຍຊິໂທລະສັບຫາປ້າຈ້ອຍເດີ. ໂທລະສັບຫາປ້າຈ້ອຍ. ໂທລະສັບຂ້ອຍບໍ່ມີເນັດນີ້ນະ ມັນບອກວ່າບໍ່ໄດ້ເຕີມເນັດ. ບໍ່ເຕີມ ສອງມື້ແລ້ວ. ເຈົ້າຄືບໍ່ສະບາຍດີ FC ເພິ່ນ? ລືມ. ເອົາແລ້ວບາດນີ້. ເອົາແຫຼະ ມາຄົນລະເທື່ອເດ້ ມາຄົນລະເທື່ອ. ອ້າວ ເຮັດຫຍັງກໍກັບກົກກ້ວຍນ້ອງນະ? ຕັດຂຶ້ນໄປໄວ້ຊະ ໝາກມັນນະ. ຕັດກິນ. ເຊ ຂ້ອຍເຫັນໃນໂທລະສັບຄືເຮັດກອງຖ່ານໃຫຍ່ແທ້ ບັດມາຄືມີຈັກຊອບ? 12. ຖ່າຍຮູບມັນນະຊື່ບໍ່? ຖ່ານ 12. ແມ່ຜູ້ເພິ່ນເຮັດຫ້ອງນ້ຳນີ້ບໍ່ຊື້ໃຫ້? ແມ່ເອື້ອຍທາງບ່າວຈິດ. ບໍ່? ອໍ ທີ່ວ່າແມ່ເພິ່ນເຮັດຫ້ອງນ້ຳນີ້ຊື້ໃຫ້. ຄືຝົນຊິຕົກເນາະ. ແຮງບໍ່ຝົນເມື່ອຄືນ? ແຮງ ເທິງລົມ ເທິງລົມ ເທິງຟ້າແຕກ. ໂອ້ ຢູ່ໄດ້ລະວ່າ ບາດນີ້ ຖ້າເພິ່ນຂຶ້ນໄປອຸດນີ້ ຫຼັງຄາ. ມັນຍັງຮົ່ວສອງໝ່ອງ ເທິງຫົວ. ເພາະຫ້ອງນີ້ນ້ອງບໍ່ຮູ້ເດ້ ນ້ອງບໍ່ກ້າອອກມາເລີຍ ເພາະວ່າຜ້າເຫຼືອມອີ່ຫຍັງ. ບໍ່ໄດ້ອອກມາລໍເລີຍ. ຜ້າເຫຼືອມແຮງໂພດ. ເອົາເລີຍ ຝົນມາແລ້ວ. ຂະໜາດຂ້ອຍຍັງບໍ່ກ້າປຸດອອກ ບ່າວວຽງ ຄືນີ້ ຜ້າເຫຼືອມແຮງແທ້ ໆ. ແມ່ນ ເຫຼືອມແຮງອີ່ຫຼີ. ຂ້ອຍບໍ່ໄດ້ຈັກວ່າຝົນຕົກໄດ້ຂ້ອຍ. ຫຼັບເສີຍ. ຫຼັບເສີຍ. ບໍ່ໄດ້ຍິນຟ້າແຕກຫວາ? ບໍ່. ເພິ່ນຫຼັບເຈັບ ເພິ່ນຫຼັບແຈບເນາະ. ແມ່ນ. ເປັນຫຍັງ? ຕັ້ງແຕ່ອັນນີ້ຄືໄຫ້ຫຍັງນະ? ຮະ? ບໍ່ໄດ້ໄຫ້ບໍ່? ບໍ່ໄດ້ໄຫ້. ເອົາ ບໍ່ ບໍ່ຄືໄຫ້ ສາຍຕາຄືແດງ. ໂອ້ ທຳລາຍສະໝອງຕະຫຼອດເລີຍເນາະ. ມັນບໍ່ແມ່ນແນວນັ້ນ ຕາແດງອັນນີ້ນະ ໄຫ້. ຄຽດຝົນບໍ່? ຄຽດຝົນ. ບໍ່ຄຽດ ບໍ່ໄດ້ກິນທອດໄຂ່ກັບເຂົ້າເຈົ້າ. ວານນີ້ເພິ່ນຍາດກິນແກງໜໍ່ໄມ້ນ້ອງແຕ່ ນີ້ ເບິດບໍ່? ນ້ອງແຕ່ຈົນບໍ່ອີ່ມ. ບໍ່ອີ່ມ. ແມ່ນບໍ່? ນ້ອງແຕ່ຈົນໄຫ້. ນ້ອງແຕ່ ຕອນແລກລາວເວົ້າວ່າຊິແກງໃຫ້ຂ້ອຍກິນໄດ໋ ຂ້ອຍມາກ່ອນໝູ່ ບັດກິນແກງໜໍ່ໄມ້ລະບໍ່ເອີ້ນຂ້ອຍເລີຍ. ຈັກຢູ່ໃສເນາະ. ຈັກຢູ່ໃສ. ເຫັນບໍ່ບອດລືມເຈົ້າບໍ່? ເຫັນບໍ່ບອດລືມຂ້ອຍເລີຍບາດ. ແລ້ວຂ້ອຍຊອບກິນຜູ້ດຽວຫວາ? ບໍ່ບອດກິນຜູ້ດຽວເລີຍມື້ວານ. ນ້ອງໄປເອົາຜັກຄາຫັ້ນນະ ບັດຄືເພິ່ນແກງ ເພິ່ນບັດບໍ່ໄດ້ຂະລົນກົ້ນໝໍ້ນະ ມັນຕິດກົ້ນໝໍ້. ມັນໄໝ້ເລີຍ. ມັນໄໝ້. ມັນຈະຂິວໄດ້ບັດນະ. ເຫັນມັນຢືນຢູ່ວ່າຊິເລັກຕຳບໍ່ໄດ້. ແກງໜໍ່ໄມ້ປາ. ທາງນັ້ນກໍບໍ່ແມ່ນຍໍເຮືອນມື້ນີ້ບໍ່ ເຮັດຫຍັງທາງ? ຊ່າງແຕ່ກີ້ເບົາລິໃຊ້ແຕ່ຊ່າງນັ້ນ. ຊ່າງເຮັດນະ. ແມ່ນ ຊ່າງເຊ ອ້າຍເຊ. ຈັກໜຸ່ມ ມາເນາະ ຕົກກໍຢຸດກ່ອນແຫຼະ. ໃຄກວ່າແດດໄດ້ຄຶ້ມເນາະ. ແມ່ນ. ເວລາເຕີບໄດ້ເລີຍ ມື້ດຽວເລີຍ. ມື້ແບບນີ້ແລ້ວກໍ ລົງໄປອາບເລີຍ. ເບິ່ງ ຂ້ອຍຊິລັບຊະ ຄັນຝົນຕົກນະ ໄປເບິ່ງ. ບັດນີ້ລາວບໍ່ໄດ້ເວົ້າແນວໃດບໍ່ ຄືທາງບໍ່ຈິດ ແບບຊ່າງວ່າຊິມາເຮັດມາຫຍັງມື້ໃດກໍ ຍັງບໍ່ໄດ້ຄຳຕອບ. ຄາວຽກ. ຍັງບໍ່ໄດ້ຄຳຕອບເລີຍ. ເພິ່ນຍັງຄາມຸງວັດເດ້. ຍັງບໍ່ໄດ້ບໍ່ວັດ? ຍັງ. ເຈົ້າໄປມື້ນັ້ນຍັງ? ຍັງ. ວັດນີ້ພໍຊິທົນ ຍັງບໍ່ແລ້ວ. ມື້ຄືນນີ້ໜຸ່ມໂອຍກໍບໍ່ໄດ້ໄປກ້ານກົບຊ້ຳ. ກິນຍັງບໍ່ເບິດເນາະ. ກ້ານແລ້ວຄັນໄດ້ຫຼາຍຂາຍໄດ້ເງິນໄດ້ກົບ ໝໍກົບ. ໂອ້ ກາຍຈະເອົາໄວ້ແລ້ວກໍຫຍຸດກັບເຂົ້າມືບັດເຮົາ ບັດເຮົາອັນນັ້ນມັນກະນັ້ນເນາະ. ເຮົາມີແນວກິນ. ຄືອັນມີໂຄມມີຫຍັງກໍຊວນນ້ອງເຂີຍໄປເຍືອງ ຮຽນເຍືອງເນາະ ພໍໄດ້ຈື່ທາງຫັ້ນນະ. ຈັກໜ່ອຍລຸງພານ້ອງເຂີຍໄປຫາກ້ານເຫັດປວກ ບໍ່ບອດເອົາລົງໄປຕົວະຄົນແນວເນາະ ວ່າເຫັດປວກອອກ. ຊ່າງເຮັດບາບແຮງບໍ່ບອດ. ປູກກະແຕປີກາຍນີ້. ເມັ້ນແຊວໆບໍ່? ເມັ້ນແຊວໆ ປູກເກົ່າກໍເອົາມາລົງ. ໂອ້ ດີໆໆ. ສ້າງກະແສ ສ້າງກະແສເນາະ. ເອົາ ຈັກໜ່ອຍເຫັດປວກອີກເດ້ນີ້. ທາງວຽງເຮັດຂຶ້ນອີກແລ້ວ. ເອົາດີໆໄດ໋ ເມື່ອວານນີ້ລົມພັດໄປເບິດເລີຍ. ຊ່າງວຽງໄມ້ 48 ລົດຊ່າງວຽງ ຊ່າງວຽງຄ້າງເນາະ. ແມ່ນ. ໃຄແນ່ແຕ່ມີຫ້ອງນ້ຳຕູ້ແກ້ວ ລັອກຫັ້ນລັອກນີ້ໄວ້ເກັບເຄື່ອງມື ຊ່າງວຽງເອີຍ. ຢ້ານພໍແຮງ. ນັ້ນແຫຼະ ເຮັດຈຳຫ້ອງນ້ຳຕູ້ແກ້ວນີ້ກໍໂອເຄແລ້ວ ຫ້ອງນ້ຳນ້ອງແຕເນາະ. ໂດຍ. ມັນກວ້າງຢູ່ເດ້. ເຮົາກໍ ສົມມຸດກໍຂ້າງນັ້ນນະ ເຮົາກໍຂ້າງນີ້ນີ້ ກໍຊິພໍດີໄດ໋ ມັນຈັ່ງບໍ່ສາດຄົນເນາະ. ຄະລຳບໍ່? ບໍ່ຄະລຳ ເຮືອນຂ້ອຍກໍເບິດຄູ່ຂ້າງເດ້ ບໍ່ໄດ້ວ່ານັ້ນ ຂໍແຄ່ມີເງິນ. ເຮັດຈັ່ງໃດກໍເຮັດບໍ່? ເຮັດເບິດ ມັນແຮງ ມັນກວ້າງແຮງດີເລື່ອງເຮືອນ. ບ້ານຂ້ອຍຄະລຳ ຫຼາຍບ່ອນອັນນັ້ນ. ມື້ນີ້ຢ່າຖືໄດ້ ຖືຫຼາຍມັນໜັກເລີຍ ເວົ້າດິ. ບໍ່ ບ້ານຂ້ອຍກໍຍັງຖືຢູ່ ຂ້ອຍຍັງ ຜູ້ເຖົ້າຜູ້ແກ່ເພິ່ນຍັງບໍ່ເຮັດ ຕ້ອງໄດ້ໃສ່ເສົາຕ່າງຫາກເດ້. ເຫັນບໍ່ ຄອກລົດເຮົາເຈົ້າໃສ່ເສົາສອງເສົາ. ກໍເບິດຂອງຂ້ອຍ. ຮູ້ສຶກວ່າສັນຍານບໍ່ຄ່ອຍແຮງປານໃດ. ຮູ້ສຶກວ່າສັນຍານບໍ່ຄ່ອຍແຮງ ບໍ່ເອັນເນາະ. ແຮງຢູ່ບໍ່ນີ້? ບໍ່ແຮງ. ຂຶ້ນເທິງພຸ້ນ ບໍ່ເອັນ. ມັນຄາຂີດ ມັນບໍ່ລົງ ລົງບໍ່ໄດ້. ບໍ່ ມັນໄຟດັບນະມະເນາະ ມັນກໍຄ່ອຍ ໄຟດັບນີ້ແຫຼະ. ໄຟດັບມັນຄ່ອຍ. ໄຟດັບບໍ່ມື້ນີ້? ໄຟດັບໄດ໋. ເຂົາເວົ້າບໍ່? ໄຟດັບຕັ້ງແຕ່ມື້ຄືນນີ້. ໂອ້ຍ ອາກາດເຢັນເລີຍປວດ. ປວດບໍ່? ແມ່ນ ມັນເຢັນ. ເອົາຕໍ່ບໍ່ ຫຼືຢຸດ? ມື້ອື່ນນະວ່າຊິໄປ ລອງເບິ່ງ ສະຫວັນພຸ້ນແຫຼະເນາະ. 6 ເດືອນ 7 ເດືອນ ສົມມຸດເຮົາໄປເອົາອອກນີ້ກໍຕ້ອງດົນເຕີບແລ້ວ ເພື່ອມັນຊິເຊົາເນາະ. ແມ່ນແລ້ວ. ບາດແຜມັນນີ້ນະ. ພັກຜ່ອນເນາະ. ຄິດອັນນັ້ນຢູ່ບໍ່ ໃນໃຈນີ້ ຄິດອຸກໄວ້ກ່ອນຢູ່ບໍ່? ຢ້ານ. ຢ້ານບໍ່? ເພາະວ່າຕອນທີ່ເຮັດຕອນນັ້ນເພິ່ນໃສ່ຢາມຶນ ໃສ່ໄດ້ເນາະ ໃສ່ຢາສະຫຼົບເລີຍ. ບໍ່ຈັກຫຍັງເລີຍ ຕື່ນມານີ້ແມ່ນແລ້ວແຫຼະ. ຮູ້ສຶກຢູ່ບໍ່? ຮູ້ສຶກແບບກອດໆແກດໆຢູ່ບໍ່? ຫຼັບເລີຍ. ບໍ່ຮູ້ສຶກຫຍັງເລີຍ. ແຕ່ກີ້ນ້ອງຍັງມີຢູ່ຮູບ ບັດດຽວນີ້ຈັ່ງມີຢູ່. ຮູບຫຍັງ? ຮູບວາງເພິ່ນຜ່າຫັ້ນແຫຼະ. ຟິມເນາະ ຟິມເອັກຊະເຣ ມີຮອດນັອດຮອດແນັດເນາະ. ອັນນີ້ເພິ່ນຖ່າຍໃຫ້ເລີຍນະ ເພິ່ນຖ່າຍແລ້ວເພິ່ນສົ່ງໃຫ້. ອໍ ເພິ່ນຖ່າຍໄວ້ໃຫ້ເບິ່ງ. ຈັກອັນ ອັນເດັກເພິ່ນໃສ່? ນັອດບໍ່? ນັອດນະ. ນັອດຈັກໂຕບໍ່ເຕ້ຍ? ນັອດຈັກໂຕເກາະ? ນັອດຈັກໂຕຢູ່ໃນຂາຂ້ອຍນີ້? ມັນຈະຊິຄ້າຍໆແບບວ່າລູກປືນເນາະ ເຂົາຍິງແຫຼະ ບາງຄົນນະ ເຂົາແບບມັນຖືກຈຸດສຳຄັນ ເຂົາເອົາອອກບໍ່ໄດ້ນະເນາະ. ເວລາຝົນຕົກຟ້າຮ້ອງນີ້ມັນຊິເຈັບ ເຂົາເວົ້ານະ ຊິປວດ ເຂົາເວົ້າ. ມັນເຢັນເນາະ. ຊິແມ່ນນະຫວາ ແມ່ນແບບນີ້ບໍ່ ຝົນຕົກຟ້າຮ້ອງນີ້ເຈົ້າຊິປວດບໍ່? ປວດເປັນບາງບາດ. ຍຸບໆໆບໍ່? ສ່ວນຫຼາຍບໍ່ປວດ. ເພາະມັນມີຄົນບ້ານຂ້ອຍ ເຂົາຖືກ ຜູ້ໃດເຂົາຖືກຍິງຖືກຫຍັງໃດແບບ ເວລາຟ້າຮ້ອງ ຫຼືວ່າຝົນຕົກຫຍັງນະ ເຂົາຊິຮູ້ສຶກປວດ ເຂົາວ່າ ແບບວ່າມັນ ປວດ ພີມາປວດຫົວເຂົ່າ. ມັນຖືກຈຸດສຳຄັນນະ ມັນອອກບໍ່ໄດ້ເດ້. ປວດຂໍ້ບໍ່ພຽງ. ກັບຢູ່ວ່າງປວດ ປວດຢູ່ນີ້ກໍບໍ່ໂດນ ປວດມຸບໆໆ ແລ້ວມັນກໍເຊົານະ ເລືອດມັນຕອດ. ບໍ່ທຳມະດາເດ້ ເພື່ອຊິອັນນັ້ນເນາະ. ແມ່ນ. ໄປກວດຄືນນະ ແລ້ວກໍເນາະ ໃຫ້ໝໍວິນິດໄສເບິ່ງອີກ. ຄົນງານ ອັນຄົນຊ່າງຂອງເຈົ້ານີ້ ຂ້ອຍວ່າຢ້ານເຫັນມືດຟ້າມືດຝົນ ກັບເມືອອີກບໍ່ຈັກ. ມັນຫາລີ້ແລ້ວບໍ່ຈັກເນາະ. ໂອ້ ມັນມືດແຮງເດ້ ລາງເທື່ອມັນມີບ່ອນຕົກແລ້ວກໍມີເດ້ນີ້ເນາະ. ແຖວນາຊາຍນັ້ນນະ. ເອົ້າ ຊ່າງວຽງກໍ ຈັກໜ້ອຍຂ້ອຍກໍຊວນຊ່າງວຽງເມືອເອົາກະປຸກລົງ. ຊິບ້ານກ້າແລ້ວບໍ່ບາດ? ຂ້ອຍຄຽດແຮງນະ. ໂອ້ ມັນຊິຮອມຫັ້ນແລ້ວ ເຮັດຮົ້ວໄວ້. ບ້ານບໍ່ໄດ້ ຂອງຂ້ອຍມັນ ນ້ຳຫຼາຍບໍ່? ນ້ຳຫຼາຍ. ຄັນໃຜບໍ່ມີນ້ຳນະ ໄປເອົາຢູ່ພຸ້ນ. ເອົາໂລດ ມີເບິດນະ. ໂອ້ ບ້ານໂຄກແຮງຕົກດູກວ່າບ້ານຂ້ອຍອີກແຕ່ເກົ່ານະ. ມີເບິດປີນີ້ນະ ນ້ຳນະ ທົ່ວເບິດ. ແມ່ນແລ້ວ. ນອນສອງຄືນ ຍັງບໍ່ໄດ້ໂຕເດັດໂຕດີຢູ່. ຖາມເພື່ອເພິ່ນຜັນ. ໃຜຜັນ? ເດ້ ຊ່າງບອຍນະ. ເອີ ຊ່າງບອຍ ເວົ້າວານນີ້ວ່າ 23 ວ່າບໍ່ໄດ້ມາອອກ 27 ພຸ້ນເນາະ. ແມ່ນ. ໂອ້ຍ ອອກເລກເຕົ່າພຸ້ນວານນີ້. ອອກບ່ອນແມ່ນກະເດາະເນາະ. ເດັກເຕົ້າ ມັນບໍ່ໄດ້ມີຄົນຖືກໃດ ຢ່າງໃດຢ່າງໜຶ່ງ. ມື້ນີ້ມີ ນ້ອງເຫັນເຂົາໄປເອົາເງິນ 3 ລ້ານປາຍ. ຫັ້ນ ເດັກນະ ໃນອຽນບໍ່? ເດັກເຕົ້າ ໃນອຽນຂ້າງລ່າງເນາະ. ບ້ານເຮົາເນາະ. ເພາະວ່າ ບ້ານເຈົ້າກໍດິນເດັກຂ້າງລ່າງ ເດັກອຽນຄືກັນບໍ່ ຄືເດັກຄວາຍ? ເດັກບໍ່ໄດ້ ເດັກຄວາຍເດ້. ເອົາ ເດັກຄວາຍເດັກຂ້າງລ່າງ ອັນເຮົາເຫັນໃນໂທລະສັບນະ ບັດບ້ານຂ້ອຍດິນ ບັດໄປດິນເດັກອັນໂຕອັນ ທາງໜ້ານະບໍ່? ທາງໜ້າພຸ້ນນະ. ດິນທາງໜ້າຄືກັນບໍ່ ບ້ານເຈົ້າກໍ? ມີທາງໜ້າແດ່ ທາງຫຼັງແດ່ຫັ້ນແຫຼະ. ເດັກລ່າງນີ້ນະ. ເອີ ບົນລ່າງເດ້ ຈົນງົງແລ້ວນະ ອອກຄູ່ມື້ແລ້ວ ພັດຫຼິ້ນຫຼາຍໝ່ອງ. ດຽວແຕ່ລະບ້ານດິນບໍ່ຄືກັນເນາະ. ງົງເດ້. ຕາຍນະ ຜູ້ສາວມາຫາຄູ່ມື້ຄູ່ມື້ເດ້. ແມ່ນບໍ່? ແລ້ວແຕ່ໂປ້. ຜູ້ສາວມາຫາບໍ່? ອ້າວ ວານນີ້ເດ້ ໄອ້ໂທມີ. ດີໆ ນ້ອງແຕເອີຍເນາະ ໄດ້ໄປກວດ ໄດ້ໄປຫຍັງເບິ່ງເນາະ. ມັກໂລດຜູ້ສາວນຳບໍ່? ດີໃຈນຳ. ເລື່ອງແປກຜູ້ບ່າວມັກຜູ້ສາວເນາະ. ຈັ່ງຊິໄດ້ດີຂຶ້ນ ຄັນໄດ້ຮັກສາ ແມ່ນ ລາວຍັງມັກ ຂະໜາດລາວມີ ຄາດຊິເຈັບ. ບໍ່ແລ້ວ ແຕ່ຕອນບໍ່ທັນມີເມຍເຂົາມັກ. ແບບວ່າຄັນເຮົາຜ່າເຫຼັກອອກແລ້ວນີ້ ມັນແບບວ່າຄັນພັກຟື້ນຈັກໜ້ອຍນີ້ ມັນກໍຊິສະບາຍບັດນີ້ເນາະ. ມື້ນີ້ເວົ້າຕັ້ງແຕ່ ເຊົ້າ ບັດນີ້ແລ້ວກໍມັນກໍໄຄແດ່ເລີຍແລ້ວບໍ່ ບັດນີ້ບໍ່ ອັນນີ້ຍັງຄິດແບບວ່າຍັງຊິໄດ້ໄປຜ່າອີກນະ ກໍ ຄິດເຈັບອີກອັນນັ້ນ. ຊິຄິດວ່າຊິເຈັບອີກ ເວົ້າງ່າຍໆຊະ. ເພາະວ່າເພິ່ນຜ່າຫວ່າງເກົ່າເດ້. ຜ່າໄວ້ນີ້ ໂອ້ ເດັດແຮງເດີມາບັດນີ້. ຊ່າງວຽງຕ້ອງດຸແຮງເນາະ. ຕົກເດີ. ບໍ່ທົນຢູ່ແລ້ວ. ພຸ້ນ. ນ້ອງແອນຕ້ອງເວົ້າໄປໂລດ. ຝົນມາມັນຊິໄດ້ເນາະ. ຝົນຍັງບໍ່ໄດ້ຕົກ ຝົນມາ. ຄືບໍ່ບອດນີ້ແລ້ວ ເວົ້າວ່າເຫັດປວກອອກວ່າ. ແມ່ນບໍ່ ບໍ່ບອດ? ບໍ່ ເມຍຂ້ອຍບໍ່ເປັນຕົວະຄົນຊື່ໆ. ບໍ່ບອດຕົວະຄົນ. ຕົວະເກັ່ງອີ່ຫຼີເນາະ ບໍ່ບອດ. ບໍ່ບອດຕົວະເກັ່ງອີ່ຫຼີ. ຕົວະອີ່ຫຼີບໍ່ບອດເນາະ. ເອີ ຊ່າງໂອຍ ເຊົາຂຸດແລ້ວບໍ່ດຽວນີ້? ເຊົາແລ້ວ ເພິ່ນບໍ່ຢາກຊາປາເພິ່ນວ່າ. ຊາກໍຊາແລ້ວ ທຳມະດາແລ້ວ. ບໍ່ ຍາມຝົນເນາະ ຈະເຮັດຈັ່ງໃດປູກ. ແມ່ນແລ້ວ. ຊ່າງບອດຍັງບໍ່ໄດ້ຊ່າງບໍ່? ໃຫ້ເພິ່ນຊວນນີ້. ຕອນຊ່າງວຽງບໍ່? ວ່າບໍ່? ເຢັນ. ຊ່າງບອດກັບຊ່າງວຽງ ຂ້ອຍຊິໃຫ້ເຈົ້າສອງຄົນຫ້ຳເອົາເລີຍໄດ໋. ຊ່າງຈານເທົ່າໃດ ອັນນັ້ນຊ່າງອື່ນມາແລ້ວເນາະ ເຮັດເບິ່ມໆ ບໍ່ພໍອັນ 5 ທິດດອກ. ບໍ່ແລ້ວ ຂ້ອຍກໍໄປວ່ານປ້ານະ ກະໂດດປານນະ. ຫວ່ານກ້າໄວ້ ເຮັດຮົ້ວໄວ້ແລ້ວກໍມາລຸຍເນາະ ຊ່າງບອດເນາະ. ຫວ່ານກ້າໄວ້ ເຮັດຕໍ່ເນາະ. ເອີ ເຮັດຮົ້ວໄວ້ລະ ງ່າຍ ເຮັດຮົ້ວໄວ້ ກ້າກໍໄດ້. ມາຍູ້ແດ່ເດີ ບໍ່ແມ່ນ ມາຍູ້ລໍ້ໃຫ້ແດ່. ເພິ່ນຍູ້ແລ້ວໄດ໋ ສາມລົດ. ຍູ້ແລ້ວ. ເອີ. ເຫັນເດ້ ຊ່າງວຽງຍ້າຍທີ່ ພີ່ນ້ອງເອີຍ ຄົນຂະຫຍັນນີ້ຢູ່ທີ່ໄຫນກໍລຳບາກ ເວົ້າຄວາມຈຳເດ້. ກໍໄດ້ເວົ້າອີ່ຫຼີນີ້ແຫຼະ. ຮະ ຢູ່ທີ່ໄຫນກໍລຳບາກ ຄົນຂະຫຍັນເດ້. ເອົ້າ ຊ່າງທິງ ຊ່າງທິງ ທິງອັນນີ້ ໃຫ້ຊ່າງທິງຊວນນີ້. ໃຫ້ແມ່ແກ້ວຄືວ່າໄປຫາ. ໂອ້ຍ ຫຼຸດ ໃຊ່ບໍ່ ບອດວ່າຊິພາປ້າແກ້ວໄປສັກຢາ. ຫາລາວບໍ່ເຫັນດຽວນີ້ນະ. ເດ້ ລາວມາລະ. ເອີ ມື້ຊິພາລາວໄປສັກຢາ ບໍ່ເອົາລົດໃຫຍ່ມາ. ບໍ່ ເພາະວ່າດຽວນີ້ມັນຍັງເຊົ້າຢູ່ນະ. ພັດມືດຝົນ ທັງຝົນແມ່ນນິດໜ້ອຍ. ກະວ່າເມກຢານັ້ນກໍນອນວຽງ ໄປແຂ່ງຝົນ ໂອ້ຍ ເອົາລຳບາກ. ຊາຍຈັກສອງສາມລົດ ເອົາບໍ່ໄດ້ ເອົາຊາຍບັດໄປຢາຍ ຢາລົດຊານທີ່ນະ ໄວ້ ເອົາລົດໄວ້ ຊາຍໄປໄວ້ຫັ້ນ ພໍໄດ້ໄວ້ເທຕີນເສົາເນາະ. ເຫັນບໍ່ໄດ້. ເອີ ຢູ່ທາງນັ້ນກໍມີບໍ່? ເອົາແລ້ວຊາຍ ເອົາໄປໄວ້ພຸ້ນ ໄປເທຕີນເສົາ ສອງສາມລົດເຮົາ. ເອີ ເຮົາກໍປັບໜ້າດິນເລີຍ ມັນໂກນຢູ່ແລ້ວ ເຮັດໄດ້ຊະ ມັນຕ້ອງໄດ້ປັບຢູ່ແລ້ວ. ເນາະ. ກຸ່ມເດັກນ້ອຍທີ່ຫຼາຍແທ້ ລະວັງບ່າວບອດລະເບີດລົງເດີເນາະ. ເດ້ ແມ່ຕູ້ແກ້ວ ເຈົ້າມາແລ້ວບໍ່? ຮະ? ມາແລ້ວໄປ ຈັກໜ້ອຍລາວຊິປົກເຈົ້າອີກ. ປາແກ້ວ ມາໄດ້ໄໝ? ຟັງຜົນກັນເດີ. ແມ່ຕູ້ແກ້ວຢ້ານເຂັມຢາ ວ່າທາງວຽງກະແນະນຳໃຫ້ຟັງຜົນດຽວນີ້ນະ. ໂອ້ ຈັກໜ້ອຍກ່ອນ ຟັງຈັກໜ້ອຍເຖິງແລ້ວ ລາວໄປອີກແລ້ວຈັກໜ້ອຍ. ເອີ ລາວບໍ່ໄດ້ມີວຽກ ໃຫ້ລາວຟັງຜົນ ເວັ້ນຈັ່ງໄປກໍໄດ້. ຢ້ານລາວຝົນຕົກຫ້າມເນາະ. ມາໃສ່ ເອົາດິນຊາຍນີ້ ເອີ ເອົາດິນຊາຍ ເອົາທາງນີ້ ໂອ້ຍ ອັນມື້ໃດໄປຢູ່ຫັ້ນ ເຮັດວຽກນຳລຸງວຽງເນາະ. ເອົາ ພີ່ນ້ອງ ຄລິບນີ້ກໍໄດ້ ໄດ້ຈົບຄລິບພຽງສ່ຳນີ້ແລ້ວບາດນີ້ ວ່າຊິພາແມ່ຕູ້ແກ້ວໄປກະຟັງຜົນກ່ອນ. ຊວນ ດິງຊວນ ມັນມືດແຮງພີ່ນ້ອງເອີຍ. ມາຖືກຈັງມາ ຊວນ ເອົາໃຫ້ຫຍັງໃນໜອງນະກີ້? ເອົາ ເຈົ້າໄປເອົາຊວນໃຫຍ່ ເອົາຊວນນ້ອຍ. ເອີ ເບົາ. ຮະ? ຖ່າຍເຮືອນ. ໄປຫາເຫັດເຊົ້ານີ້ໄດ້ເປັນຖົງຢາງຫູຂ້ອຍນະ ຖົງຢາງ 4-5 ໂລນະເຕັມ. ໄປແຕ່ເຊົ້າເນາະ ມັນເກີດຕາມຫຼັກຮົ້ວ. ໂອ້ ນັ້ນເອົາເນາະ. ເມຍຂ້ອຍປຸກແຕ່ເຊົ້າ ເຊົ້ານີ້. ໄປວ່າຊິຂ້າມຫ້ວຍຂ້າມບໍ່ໄດ້. ອ້າວ ບາດນີ້ພີ່ນ້ອງເອີຍເນາະ ຈັ່ງໃດກໍເຈົ້າ ເບົາລີຊິໄດ້ຂໍໂຕກ່ອນເດີບາດນີ້. ຝາກກົດໄລກົດຕິດຕາມຄືເກົ່າຄືເດີມພີ່ນ້ອງ. ສະບາຍດີພີ່ນ້ອງ.